ຢູ່ກັບໃຜເດນີ້ຫະ? ຢູ່ກັບບັກກາ. ອໍ ກັບຫຼານນ້ອຍ. ເອີ. ແລະຫຼານນ້ອຍຢູ່ກັບໃຜໄປແບບຊີ້? ຫາກ ຖ້າ ຫາກນະ ໄຂ່ໃສ່. ເອີ ແລ້ວເຈົ້າໄດ້ຫຍັງໄປຂໍອັນນີ້ຫັ້ນ ເຈົ້າໄດ້ຫຍັງແມ່ເຖົ້າ? ຜັກກຸມ. ເອີ. ໄປຂໍເຂົ້າ ໄປຂໍເຂົ້າ ຢູ່ບ້ານເມືອງພອງ ຢູ່ເມືອງພອງ. ໂອ້ໂທ້ ຕາຍແລ້ວຫຼານເຂີຍເອີຍ ຂ້ອຍນີ້ ໄດ້ເທົ່າໃດກໍກິນ ໄປກໍໄປບໍ່ໄດ້ ເງິນກໍບໍ່ມີຈັກກີບຈັກອັດ ເຈົ້າກໍບໍ່ໄດ້ໄປໃສ່ບາດ. ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຕອນນີ້ບ່າວສັນຍາຊິໄດ້ເດີນທາງໄປບ້ານສະໜາມໄຊ ຫຼັງຈາກລົງມາແຕ່ພູກໍວ່າແມ່ນນະທຸກຄົນ ກໍຄືເຮົາລົງມາມື້ວານມື້ຊືນນີ້ທຸກຄົນ. ແລ້ວກໍບ່າວສັນຍາກໍຄາວຽກຄາງານ ຈົນກວ່າມື້ນີ້ເຮົາຊິໄດ້ໄປເບິ່ງວັດບ້ານສະໜາມໄຊທຸກຄົນ ວ່າມັນຊິໄປຮອດອັນຂັ້ນໃດຈຸດໃດແຫຼະນະ. ໄປ ກ່ອນອື່ນໄປຮັບຊົມຕາມຖະໜົນຫົນທາງນຳກັນເລີຍທຸກຄົນ ເພື່ອຊິຮອດບ້ານກໍຖືວ່າໄກພໍສົມຄວນທຸກຄົນເອີຍ. ຈາກນີ້ໄປຫາບ້ານນີ້ກໍປະມານວ່າ 10 ຫຼືວ່າ 10 ປາຍກິໂລນີ້ແຫຼະທຸກຄົນ 17 18 ກິໂລນີ້ແຫຼະ. ໄປ ໄປຮັບຊົມນຳກັນເລີຍ. ຂ້ອຍຊິຕາຍແລ້ວຫຼານເຂີຍເອີຍ ເຈັບທ້ອງເບິ່ງ. ໂອ້ ລູກອັນນີ້ປະ ແຕ່ເຂົາໄປຮັບດິນ ໜີປະແລ້ວ. ເອີ. ຢູ່ກັບໃຜເດນີ້ຫະ? ຢູ່ກັບບັກກາ. ອໍ ກັບຫຼານນ້ອຍ. ເອີ. ແລະຫຼານນ້ອຍຢູ່ກັບໃຜໄປແບບຊີ້? ຫາກ ຖ້າ ຫາກນະ ໄຂ່ໃສ່. ເອີ ແລ້ວເຈົ້າໄດ້ຫຍັງໄປຂໍອັນນີ້ຫັ້ນ ເຈົ້າໄດ້ຫຍັງແມ່ເຖົ້າ? ຜັກກຸມ. ເອີ. ໄປຂໍເຂົ້າ ໄປຂໍເຂົ້າ ຢູ່ບ້ານເມືອງພອງ ຢູ່ເມືອງພອງ. ໂອ້ໂທ້ ຕາຍແລ້ວຫຼານເຂີຍເອີຍ ຂ້ອຍນີ້ ໄດ້ເທົ່າໃດກໍກິນ ໄປກໍໄປບໍ່ໄດ້ ເງິນກໍບໍ່ມີຈັກກີບຈັກອັດ ເຈົ້າກໍບໍ່ໄດ້ໄປໃສ່ບາດ. ເຂົາໄປແຜ່ບຸນ ເຈົ້າກໍບໍ່ໄປ. ເອົາ ເຂົາຊິໃຫ້ເຈົ້າ 10 ພັນເດີ ເງິນຄຳກໍບໍ່ມີຫຼານເຂີຍ ຊິໃຫ້ລາວທຸກຄົນ ພໍໄດ້ຍ່າງນະ ພໍໄດ້ຍ່າງຊື້ຫັ້ນຊື້ນີ້ນະ. ບ່າວສັນຍາຫຼັງຈາກອັນເມືອບ້ານ ທຸກຄົນກໍມາເຫັນເພິ່ນ ໂອ້ຍ ຈັກຊິເຮັດຈັ່ງໃດ ຫຼານເຂີຍເອີຍ ຂ້ອຍວ່າຜູ້ໃດກໍບໍ່ໃຫ້ ຂ້ອຍເຫັນເພິ່ນບໍ່ ວ່າຂ້ອຍວ່າເປັນຄົນ ດິນກໍບໍ່ມີຫຼານເຂີຍ ຂ້ອຍໝູ່ເຈົ້າໄດ້ຊິກວາດດິນນ້ອຍ. ດິນໂຕນັ້ນໄດ້ຊັ້ນ ດິນຕິດໜີ້ເຂົາ. ໂອ້ ໂອ້ຍ ຄືລູກສາວເພິ່ນກໍບໍ່ໄດ້ຢູ່ຄົນນີ້ແຫຼະ. ເອົາ 20 ພັນເດີ ວ່າຊິໃຫ້ 10 ພັນ ໃຫ້ 20 ພັນ ເດີ ໃຫ້ມັນຍືນເດີ ສາທຸ. ໄປ ໄປ ໄປຂໍເຂົ້າກໍໃຫ້ໄດ້ເດີແມ່ເຖົ້າເດີ. ເອີ. ໂອ້ຍ ໄປຂໍເຂົ້າເນາະທຸກຄົນນີ້. ໄປ ຍ່າງ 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 ລົດມາແລ້ວ ກໍໄດ້ກິນ ໄດ້ກໍໄດ້ກິນ ຫຼານເຂີຍເອີຍ. ໄປແລ້ວທຸກຄົນເອີຍ ບາດນີ້ ໂອ້ຍ ດີເຫັນໃຈແມ່ເຖົ້າເພິ່ນທຸກຄົນ ຄືເພິ່ນໄປຂໍເຂົ້ານະ. ໄປທຸກຄົນ ບາດນີ້ເຮົາກໍຊິໄດ້ເດີນທາງ ເຮົາເຫັນຄົນທຸກຄົນຍ່າງ ເຮົາກໍຊິຄອຍຊ່ວຍເຫຼືອໄປທຸກຄົນ ເຮົາສ່ຳເຮົາມີນີ້ແຫຼະນະ. ເຫັນກໍ ໂອ້ຍ ໜ້າສົງສານເພິ່ນແຮງເລີຍທຸກຄົນ ລູກເຕົ້າລາວກໍບໍ່ຢູ່ນຳ ເພິ່ນຢູ່ກັບຫຼານສອງຄົນ ອາໄສໄປຂໍເຂົ້າຂໍນ້ຳ ຈັ່ງໄດ້ກິນເຂົ້ານະ ຊັ້ນກໍບໍ່ໄດ້ກິນທຸກຄົນ ເພາະວ່າລູກຜົວກໍບໍ່ມີ. ເອົາ ໂອເຄທຸກຄົນ ເດີນທາງກ່ອນບັດນີ້. ຫາເບິ່ງຖົງກ່ອນນະທຸກຄົນ. ໂອ້ຍ ຖົງຂາດແລ້ວນະ. ຖົງແບບຜ້າແພ ແບບອັນຖົງເຮົາໄປໂຮງຮຽນບໍ່ມີເນາະ ແນວນີ້ເນາະ ບໍ່ມີ. ເອົາແບບຖົງພາຍ ແບບອັນຜ້າແບບນີ້ນີ້ແຫຼະນີ້ ແຕ່ມັນຊິເປັນແບບ ເຮົາເອົາບໍ່ໄດ້ນະ ແບບແຕ່ກີ້ຫັ້ນເດ້. ຮູ້ແລ້ວບໍ່? ມີບໍ່? ບໍ່ມີ. ມີແຕ່ແບບນີ້ແຫຼະນີ້. ແບບໃດ? ມີແຕ່ແພແບບນີ້. ແພແບບນີ້ພັດໜ້ອຍເນາະ. ເອົາລົງມາດູອັນນີ້ຫາ ກ່ອນຊິຂຶ້ນບ້ານທຸກຄົນ ຊິມາເບິ່ງຖົງກ່ອນ. ມັນໃຫຍ່ບໍ່ນີ້ເນາະ? ເອົາເຮັດໃຫ້ເບິ່ງແດ່ດູ. ຈັກໜ້ອຍເນາະ ເບິ່ງຊິໃສ່ເບິ່ງກ່ອນທຸກຄົນ ຊື້ຖົງກ່ອນທຸກຄົນນີ້ ເພາະວ່າບ່າວສັນຍາໃສ່ໂກໂປສອງອັນທຸກຄົນ ແລ້ວກະຖົງໂຕນີ້ມັນສັ້ນນະ ກໍເລີຍວ່າຊື້ຖົງໃໝ່. ເອົາໂຕນີ້ແຫຼະທຸກຄົນ ເພິ່ນວ່າລາຄາ 60 ພັນກີບ ແຕ່ບໍ່ຮູ້ວ່າຊິໝັ້ນຫຼືບໍ່ນະ ໃສ່ໄປລອງເບິ່ງນະ. ນັບອີສັງອັນນີ້ ຊິຫຼິ້ນຢາງບໍ່ນີ້ຫະ? ຫຼິ້ນຢາງ ຫຼິ້ນຢາງ ນັບຢາງໄປຫຼິ້ນ. ໂອ້ຍ ຫຼິ້ນຢາງທຸກຄົນ. ເທົ່າໃດນີ້ຫະ? ພັນໜຶ່ງ. ຄືມັດບໍ່ແໜ້ນແທ້ນີ້ ມັນຫຼຸດແລ້ວນີ້. ແໜ້ນແລ້ວນີ້. ຜູ້ສາວບ້ານນາທຸກຄົນ ມັດຢາງບໍ່ແໜ້ນນະ. ຖະໜົນຫົນທາງທຸກຄົນ ເພື່ອຊິເມືອຮອດບ້ານນີ້ກໍ ໂອ້ ພໍແຮງເຕີບນະ. ພຸ້ນແຫຼະ ຄາດວ່າ 11 ໂມງປາຍໆ ພຸ້ນແຫຼະ ບ່າວສັນຍາຈັ່ງຊິ ມັນບໍ່ດີ ຖະໜົນຫົນທາງ ກໍຄືວ່າແຫຼະທຸກຄົນ. ທາງແດງບ່າວສັນຍາບໍ່ໄດ້ໄປນະ ທາງແດງກໍມີ ແຕ່ວ່າບ່າວສັນຍາບໍ່ຢາກໄປ ມັນໂຄ້ງທຸກຄົນ ກໍເລີຍວ່າເລືອກເສັ້ນທາງນີ້ດີກວ່ານະ. ນີ້ຈະເປັນຖະໜົນຫົນທາງ ຫຼືວ່າທາງເຂົ້າບ້ານນົກຂະຍູງ ຫຼືວ່າບ້ານວັງຊຸມນ້ອຍກໍວ່າແມ່ນທຸກຄົນ. ຈຸດປະສົງຂອງເຮົາມາໃນມື້ນີ້ກໍຄືເຮົາຢາກໄປເບິ່ງຄວາມຄືບໜ້າຂອງວັດວ່າໄປຮອດຂັ້ນໃດຂັ້ນໃດ ເພາະວ່າທາງຊາວບ້ານໂທມາຫາບ່າວສັນຍາ ເພິ່ນວ່າເພິ່ນຊິມຸງໃນມື້ນີ້ນະທຸກຄົນ. ຮອດວັດແລ້ວທຸກຄົນ. ຄິດວ່າເພິ່ນຊິມຸງມື້ນີ້ນະ ເພິ່ນບໍ່ໄດ້ມຸງຊ້ຳທຸກຄົນ ເພາະວ່າຍາຄູບໍ່ສະບາຍ ຊາວບ້ານເພິ່ນວ່ານະ ຍາຄູບໍ່ສະບາຍຢູ່ບ້ານອຳພະວັງ ຫຼືວ່າບ້ານທົ່ງມ່ວງ ເພິ່ນກໍເລີຍວ່າຊິໄປເບິ່ງຍາຄູກໍວ່າແມ່ນ. ປາດໂທ້ ທຸກຄົນ ແລ້ວແລ້ວນະ. ໂອ້ ຄັກໆໆໆ ບາດນີ້ ຍາຄູໃນວັດນີ້ໜ້າຈະບໍ່ຢູ່ນະ ບໍ່ເຫັນໃຜເລີຍທຸກຄົນ. ອັນນີ້ຈະເປັນຕູ້ລຳໂພງນະ ພໍໄດ້ເປີດຍາມບຸນຍາມສິນກໍວ່າແມ່ນ. ໂອ້ ນີ້ບ້ານທີ່ເຮົາເອົາມາ ອັນນີ້ບໍ່ບ້ານເຂົາມາໃຫ້ຫາ. ໂອ້ ຄັກແລ້ວ ຄັກແລ້ວ ຄັກແລ້ວທຸກຄົນ ງາມຢູ່ໃດ໋. ມັນເປັນໄມ້ຈິກນະທຸກຄົນ ເປັນໄມ້ຈິກ. ຍາຄູເພິ່ນກໍບໍ່ຢູ່ເນາະ ຍາຄູເມືອບຸນ. ໂອ້ ໄປບຸນ. ເປັນໃດ ບໍ່ໄດ້ເຮັດບໍ່ມື້ນີ້ຫັ້ນ? ວ່າກະຊ່າງວ່າເຂົາຊິມຸງ ແຕ່ວ່າເຂົາວ່າຖ້າເພິ່ນກ່ອນ. ໂອ້ ຖ້າເພິ່ນກ່ອນ. ຜູ້ຊິໄປຫ້ວຍມ່ວງກະມີເນາະ. ເອົາ ໄປເບິ່ງຍາຄູບໍ່ສະບາຍ ເພິ່ນວ່າທຸກຄົນເອີຍ. ໂອ້ ງາມອີ່ຫຼີທຸກຄົນ. ເພິ່ນເອົາກະໂຫຼສີນີ້ ສີເຮືອນບ່າວສັນຍາເລີຍນະນີ້ຮະ ແບບດຽວເລີຍ. ໂອ້ ເພິ່ນມາສົ່ງເປັນທີ່ຮຽບຮ້ອຍທຸກຄົນ. 50 ປາຍແກັດ ປະມານນັ້ນແຫຼະທຸກຄົນ ຕາມໃບບິນຫັ້ນແຫຼະນະ. ແຕ່ວ່າປູນນີ້ໜ້າຈະຍັງບໍ່ພໍທຸກຄົນ. ເຮົາຊິໄດ້ຊື້ເພີ່ມອີກນະ ແຕ່ວ່າຊື້ເພີ່ມອາດຈະບໍ່ຫຼາຍປານໃດ. ປູນແດງນີ້ ປູນແດງມັນ ປູນແດງຍັງຈັກສອບອັນນີ້ຮະ? ຮະ? ສາມ ສີ່ ຫ້າ 10 ປາຍບໍ່? 10 ປາຍ. ປູນຂຽວກໍຍັງ 10 ປາຍ. ເຮົາເທພື້ນນີ້ຊິພໍຢູ່ບໍ່? ຄັນບໍ່ພໍກໍເລັກໜ້ອຍເນາະ. ເອີ ພໍກໍ ບໍ່ພໍກໍເລັກໜ້ອຍ. ໄປ ບາດນີ້ເຮົາຊິພາ FC ໄປເບິ່ງກຸຕິເລີຍທຸກຄົນ. ສຳເລັດທຸກຄົນ ໃນການກໍ່ນະ. ເອີ ຄັກໆໆໆ ທຸກຄົນ ບາດນີ້ຄັກແລ້ວ ຄັກແລ້ວ. ບາດສຳເລັດແລ້ວກໍໃຫຍ່ເຕີບນະ. ນີ້ ເພິ່ນວ່າຊິມຸງມື້ນີ້ທຸກຄົນ ແຕ່ວ່າທາງຊາວບ້ານກໍຖ້າຍາຄູແດ່ ແລ້ວກໍຊິໄປເບິ່ງຍາຄູຢູ່ບ້ານອຳພະວັງແດ່ ເພິ່ນວ່າ. ກໍເລີຍວ່າ ເອົ້າ ບໍ່ໄດ້ມຸງມື້ນີ້ກໍມື້ໜ້າທຸກຄົນ ບໍ່ເປັນຫຍັງດອກ ເພາະວ່າເຄື່ອງມຸງເຮົາກໍມາຄົບເປັນທີ່ຮຽບຮ້ອຍແລ້ວນະ. ເອີ ຄັກແຫຼະທຸກຄົນ ບາດນີ້ກວ້າງເລີຍນະ. ເຮົາກໍລືມຖາມເພິ່ນວ່າເພິ່ນບໍ່ໄດ້ຂັນຫ້ອງບໍ່ ທາງໃນນີ້ເພິ່ນຊິຂັນໃນໃສແດ່ນະ ຂັນຫ້ອງຍາຄູ. ຍັງແຕ່ໂບກທຸກຄົນ ຖ້າແຕ່ໂບກບາດນີ້ ຖ້າແຕ່ໂບກອີກບໍ່ດົນ. ປາດໂທ້ ສະມາໃສ່ແວ່ນຕາດຳຄັກແທ້ນີ້ຮະ. ໂອ້ຍ ເບິ່ງ ເຈັບແຂ້ວຢູ່. ອໍ ຄັກແລ້ວ ຄັກແລ້ວທຸກຄົນບາດນີ້. ອໍ ທາງຊາວບ້ານເພິ່ນວ່າຊິເທພື້ນເລີຍນະທຸກຄົນ. ຫຼັງຈາກເທພື້ນແລ້ວເພິ່ນກະຊິປູກະໂຫຼເລີຍ ເພິ່ນວ່າ. ຄັກແລ້ວ ປະຕູໂຕນີ້ນີ້ທີ່ເຂົາເຈົ້າຈົ່ງໄວ້ນີ້ ກໍຄືເຮົາຢາກເຮັດຫ້ອງນ້ຳທຸກຄົນ ຫ້ອງນ້ຳບ່ອນນີ້ນະ ກໍຄືເຮັດຫ້ອງນ້ຳກັບກໍວ່າແມ່ນ ເພາະວ່າຍາຄູເພິ່ນມັກຫ້ອງນ້ຳກັບ ແລ້ວກໍຈົວນ້ອຍນີ້ຈະບໍ່ໄດ້ກັບທຸກຄົນ. ໂຕນີ້ໄປຈັ່ງຊັ້ນເລີຍນະ ຫ້ອງນ້ຳ ອັນນີ້ເປັນຫ້ອງນ້ຳຍາຄູຕິດກັບຜາເລີຍ. ແຕ່ວ່າໂຕນັ້ນເປັນຫ້ອງນ້ຳຈົວນະ ຈົວຕ້ອງໄດ້ຍ່າງມາທາງນັ້ນຈັ່ງໄດ້ເຂົ້າຫ້ອງນ້ຳ. ສິ່ງທີ່ເຮົາຂາດນີ້ກໍຄືຍັງຫຼາຍຢ່າງຢູ່ທຸກຄົນ ຄືລູກຕິ່ງກໍຍັງນະ. ເບິ່ງ ຊິໄປຖາມທາງຊາວບ້ານລອງເບິ່ງ. ເປັນໃດຄືໃສ່ແວ່ນຕາຄັກແທ້ເຈົ້າຫະ? ໂອ້ ເບິ່ງເຈັບແຂ້ວແລ້ວມັນໄຂ້ ຫຍັງເຮັດແຂ້ວ? ຈັກອີແມ່ນຫຍັງວະ ບໍ່ຮູ້. ເປັນໃດເຈົ້າຊິໄປໃສເຈົ້າຫະ? ຫ້ວຍມ່ວງ. ອໍ ມາເບິ່ງຍ່າເພິ່ນບໍ່ສະບາຍ. ເຈົ້າກໍໄປບໍ່ແຫຼະ? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປ. ໄປສາມຄົນ ຜູ້ນີ້ແຫຼະໄປ. ມື້ໃດວ່າຊິມຸງຄາດວ່າ? ຖ້າເພິ່ນມາກ່ອນ. ຖ້າເພິ່ນມາກ່ອນ. ໂທເຊົ້ານີ້ວ່າເພິ່ນວ່າ ເຝົ້າກ່ອນໄດ໋ ຄ່ອຍມາກ່ອນ. ໄປໄດ້ຫ້ອງນ້ຳເຮົາຊິພໍຢູ່ບໍ່ດິນບລັອກນີ້? ບໍ່ພໍດອກ. ບໍ່ພໍ. ມັນດິນໂຕນີ້ຫັ້ນ ມັນຍັງມີບ່ອນຫຼາຍຊິເຮັດ. ແມ່ນ ເອົາ ເວົ້າມາດູ ເວົ້າມາດູ ເວົ້າສູ່ຟັງແດ່. ເອົາ ໜຶ່ງມາແລ້ວເຮົາຊິເທຂ້າງຫັ້ນເດ້. ແມ່ນ ເຮົາຊິກໍ່ຂ້າງຖືກ ແຕ່ລະກ້ອນຫັ້ນເດ້. ແມ່ນ. ບໍ່ພໍ. ເຮົາຊິໄປເທດິນແບບນີ້ມັນກໍບໍ່ໄດ້ ເຂົາບອກເຮົາ ບໍ່ໄດ້ເດ້ ເຮົາຕ້ອງກໍ່ ກໍ່ກ້ອນໜຶ່ງກໍໄດ້. ກໍ່ກ້ອນໜຶ່ງ ບ່າວສັນຍາວ່າຢາກໃຫ້ກໍ່ເປັນແມັດພຸ້ນໃດ໋ ມັນຈະງາມ. ແມ່ນບໍ່? ບ່ອນແມ່ນຕ້ອງ 70. 70 ກໍໄດ້. 70. ແມ່ນ. ເພາະວ່າ ແຕ່ວ່າເຮັດແບບຊີ້ກ່ອນ ເພາະວ່າຫ້ອງນ້ຳນີ້ມັນຊິຕິດກັບໂຕນັ້ນແມ່ນບໍ່? ແມ່ນ. ແຕ່ບໍ່ເຈົ້າເຮັດຫ້ອງນ້ຳເລີຍ ເຮັດຫ້ອງນ້ຳແລ້ວຈັ່ງໄປກໍ່ນຳຫຼັງ. ຕິດ ຕິດນີ້ເດ້ ຕິດວ່າເອົາວັດຫ້ອງ ໂຕນີ້ຫັ້ນ ມັນ ເພາະວ່າເຮົາຊິເຮັດ ໜຶ່ງມາແລ້ວເຮົາຊິປູພື້ນ ແລ້ວເຮົາຊິມຸງ ແລ້ວເຮົາຊິປູພື້ນ ເພື່ອເຮົາຊິໄລ່ລຽງເບິ່ງວ່າມັນຊິມີຢູ່ຈັກກ້ອນນະ. ແຕ່ວ່າຊິອາໄສໂຕນີ້ມາເຮັດຫ້ອງນ້ຳ ມັນຄັນບໍ່ເຫຼືອກໍດີ ຄັນບໍ່ເຫຼືອ ແມ່ນ ຊິໄດ້ເພີ່ມໃໝ່. ເພີ່ມໃໝ່ກໍໄດ້. ບໍ່ເຫຼືອຍ້ອນເຮົາເທຄານເນາະ. ແມ່ນ. ໄປເບິ່ງດິນເຮົາດູ ຍັງຫຼາຍປານໃດດິນຊາຍ. ທາງເອື້ອຍເພິ່ນຖາມວ່າດິນຊາຍຍັງຢູ່ບໍ່? ດິນຊາຍຍັງບໍ່ຫຼາຍ. ໂອ້ ຍັງບໍ່ຫຼາຍດິນຊາຍ. ດິນຊາຍ ປະມານເຄິ່ງລົດນີ້ຊິພໍ ບັດດິນຊາຍໂຕເຮົາຊື້ມານີ້ໝົດແລ້ວບໍ່? ມັນໝົດແລ້ວໂຕນັ້ນແລ້ວ. ໂອ້ ໝົດແລ້ວ. ອໍ ຄັນຖາມເພິ່ນດູ ຖາມມີແຕ່ຊາຍນີ້ ຫຼາຍປານໃດມີແຕ່ຊາຍ? ເຄິ່ງລົດມັນແຫຼະ ນີ້ມາອີກ ເຄິ່ງລົດ. ເຄິ່ງລົດ. ເອົາລົດໜຶ່ງໂລດນະ. ລົດໜຶ່ງກໍເອົາ. ເພາະວ່າເປັນຫຍັງຈຶ່ງວ່າລົດໜຶ່ງ ເພາະວ່າໜຶ່ງມາເຮົາກໍຊິສາບໂຕນີ້ ສອງມາແລ້ວເຮົາຊິເທອີກ ໂຕນັ້ນເດ້. ແມ່ນ. ນີ້ຊິສາບ ດິນໂຕນັ້ນນັ້ນ ຊາຍໂຕນັ້ນ ເພື່ອເຮົາສາບນີ້ມັນບໍ່ພໍເດ້. ບໍ່ພໍ ບໍ່ພໍ. ສາບໃນ ສາບ ໃນກັນໃນຫ້ອງນ້ຳອະ. ເອີ ຫ້ອງນ້ຳ. ໄປ ເຂົ້າໄປເບິ່ງກ່ອນໄປ ເລັກນ້ອຍ. ໂອ້ ຄັກແລ້ວທຸກຄົນເອີຍ ບາດນີ້. ໃຫຍ່ຄັກອີ່ຫຼີເນາະ. ໃຫຍ່ຄັກແລ້ວບັດນີ້. ບ່າວສັນຍາໄປ 4 ວັນ 4 ວັນ 5 ວັນເນາະ ມາບັດນີ້ ໂອ້ ຄັກເລີຍທຸກຄົນເອີຍ. ນີ້ເຂົາພັກຜ່ອນນະຍ່າ. ເຂົາພັກຜ່ອນບໍ່? ໃຫ້ພັກຜ່ອນກ່ອນ. ອໍ ຜູ້ບໍ່ມີເງິນກໍມີ ເຂົາເກັບປະກັນຟອກປະກັນໄພ ຄ່າຟືນຄ່າໄຟ. ແມ່ນ ກໍເລີຍວ່າພັກຜ່ອນ. ອັນຄ່າຟືນຄ່າໄຟ ຄ່າປະກັນໄພນີ້ຫຼາຍປານໃດ ຄົນໜຶ່ງເສຍຊີວິດນີ້? 50. ໂອ້ 50 ພຸ້ນເນາະ. ອັນເຮົາຢາກຖາມແດ່ ເຮົາຮູ້ແລ້ວວ່າດິນບລັອກຫາມັນບໍ່ພໍນະທຸກຄົນ ແຕ່ວ່າຢາກຖາມ ທາງໃນນີ້ເຮົາຊິກໍ່ພຽງໃດອີກ? ອັນນີ້ຫ້ອງເພິ່ນຢູ່ຫັ້ນນະ. ນີ້ເດ້ ນີ້ ນີ້ເດ້. ໂອ້ ຫ້ອງໂຕນີ້. ນີ້ ໂຕນີ້ໂຕປະຕູເຂົ້າ. ປະຕູເຂົ້າ. ປະຕູນ້ອຍມັນຢູ່ນີ້. ໂອ້ ເພາະວ່າຊິເຮັດປະຕູຫ້ອງນ້ຳມັນລົງຫ້ອງນ້ຳ. ໂດຍ ໂດຍ ໂດຍ. ແລະເຮົາຢາກຖາມທາງຊາວບ້ານແດ່ບັດນີ້ຫາ ເພດານນີ້ຊິຕິດເລີຍບໍ່? ແບບຕິດເລີຍ. ໂຕນີ້ຫັ້ນຊິເຮັດແບບນີ້ນະ. ເອົາເວົ້າມາເບິ່ງ. ຕາມແຜນເຮົາ. ເອີ ໃຫ້ເພິ່ນຮູ້ນຳກັນເລີຍ. ຕິດກະໂຫຼ. ອັນນີ້ເຮົາຊິກໍ່ໂຕນີ້ ກໍ່ເພື່ອວ່າເຮົາຊິສາບກ່ອນ ໜຶ່ງມາເຮົາຈັ່ງຊິມາຄິດໄລ່ເບິ່ງວ່າ. ແມ່ນ ແມ່ນ. ໄມ້ເສັ້ນມັນມີຢູ່ຈັກໂຕຫັ້ນນະ ແລ້ວເພື່ອຊິໄລ່ ເພື່ອວ່າ ຕິດ ກ່ອນເຮົາຊິຕິດກໍເຮົາມີໄມ້ເສັ້ນ ເຮົາຄິດໄລ່ເບິ່ງມັນມີຢູ່ຈັກແຜ່ນ. ຈັກແຜ່ນ ຈັກແຜ່ນ. ເອີ ຖືກ ທຸກຄົນ ຖືກ ຖືກ. ນີ້ແຫຼະ ເຮົາຢາກຖາມຄວາມໃນໃຈຂອງເພິ່ນ ວ່າເພິ່ນຊິຕອບແນວໃດຫັ້ນນະທຸກຄົນ. ແລະອັນນີ້ຫັ້ນ ຂໍໃຫ້ເພິ່ນຊ່ວຍເຫຼືອແບບນີ້ນະ. ແບບໃດ? ໜຶ່ງມາໄຟນີ້ນະ ແບບວ່າໄຟກັບນ້ຳນີ້ແຫຼະ ເພາະວ່າຢາກໃຊ້ສະເພາະຄອບຄົວໂຕນີ້ຫັ້ນນະ ເພາະວ່າກຸຕິຂອງຄູບາ. ບໍ່ ໄຟຫັ້ນແລ້ວ ເຮົາເຂົ້າຢູ່ແລ້ວໄຟຫາ. ເອີ ມັນບໍ່ຍາກດອກອັນນະຫາ. ຕາມມາເບິ່ງນີ້ ໄຟນີ້ ເພາະວ່າໄຟໂຕນີ້ຫັ້ນຊິດຶງແອບໍ່ໄດ້ ດຶງໄປສັງບໍ່ໄດ້ຫັ້ນນະ ສະເພາະວ່າຊິເອົາສະເພາະໂລດນະ ແບບວ່າ ສະເພາະວ່າ ກົງເຕີໃໝ່ໂລດນະ. ກົງເຕີໃໝ່ ເຮົາຢາກໃສ່ນັ້ນໃສ່ນີ້ມັນຍາກ. ເອີ ຍາກ. ເອີ ຍາກ ໄຟມັນ ເພາະວ່າຢາກໄດ້ແບບວ່າ ຢາກໄດ້ໂຕນີ້ເປັນສ່ວນຕົວເລີຍ. ແມ່ນ. ເປັນສ່ວນຕົວໃສ່. ສະແດງວ່າບໍ່ໄດ້ດຶງເອົາຈາກໂຕເກົ່າແລ້ວ. ບໍ່ ແມ່ນ ແຕ່ວ່າຊາຍກໍດຶງຕໍ່ໂຕນັ້ນແຫຼະ. ໂອ້ ແຕ່ວ່າມີກົງເຕີ ໃຫ້ມີກົງເຕີໃໝ່. ເອີ ກົງເຕີໃໝ່. ໂອເຄ ກົງເຕີຫຳ. ໄດ້ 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 ທຸກຄົນ ໄດ້ ເຮົາກໍຊິລົມກັບເພິ່ນອີກ ເພາະວ່າຊິຖັງນ້ຳນີ້ກໍຊິອາໄສໂຕນີ້ ໜຶ່ງມານ້ຳໂຕນີ້ຫັ້ນ ໄຟໂຕນີ້ ໜຶ່ງມາກໍຫ້ອງນ້ຳຢູ່ນີ້ເນາະ. ແມ່ນ. ການພື້ນການໄຟກໍບໍ່ຢາກໃຫ້ມັນ ອັນນີ້ ເພາະວ່າໄຟມັນບໍ່ແຮງ. ໄຟມັນບໍ່ແຮງ. ເອີ ໄຟຊ່ອງສາຍເຮົາຊິ ສາມມື້ໄດ້ພາເຂົາບຸກອັນນີ້ນະ. ໂອ້ ແລ້ວເອົາພັກຜ່ອນ ພວກ ໂອ້ຍ ບໍ່ມີເງິນຊື້ແປ້ງນົວກໍໄປກ່ອນ. ແມ່ນ. ໂຕນີ້ຫັ້ນແຫຼະນະ ເພາະວ່າເພິ່ນມາກໍເຮົາຊິພາເພິ່ນເທນີ້ກ່ອນນະ ພາລູກຫຼານເຮັດໂຕນີ້ກ່ອນ. ພາລູກຫຼານເຮັດໂຕນີ້. ເທ. ແມ່ນ ເຮັດ ຂ້ອຍມານີ້ຈັກວັນ ຫ້າວັນເນາະ. ໂອ້ ໄວ ຫຼືຈັກມື້ບໍ່ເຈົ້າບຸກນີ້? ສາມມື້. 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 ຫາກໍພັກຜ່ອນສອງມື້. ປາດ. ສາມມື້ນີ້ແຫຼະເນາະ. ສາມມື້. ເອົາ ຄ່ອຍເຮັດຄ່ອຍໄປ ຄ່ອຍເຮັດຄ່ອຍໄປ. ກັບອັນນັ້ນແຫຼະ. ພື້ນໄຟຫັ້ນໃຫ້ເຮັດແລ້ວໂຕນີ້ກ່ອນ ເຮົາຈັ່ງວ່າກັນໃໝ່. ແຕ່ວ່າພື້ນໄຟນີ້ຊິເຮັດແບບນີ້ນະ. ແຕ່ວ່າໄຟນີ້ ເນັ່ງມາຕັດນີ້ກໍໄດ້ຢູ່ຕິ? ເອີ ພໍໄດ້ຕັດ ພໍໄດ້ອັນນັ້ນ. ເອີ ໂດຍ. ໄດ້ ໄດ້ ຊື້ ແຕ່ວ່າບັດແລ້ວຈັ່ງໃສ່ກໍໄດ້. ເພາະວ່າເຮັດໂຕນີ້ແລ້ວ ແລ້ວຊິເຮັດເປັນໄລຍະນະ. ແມ່ນ. ສອງມານີ້ໂບກໂຕນີ້ແລ້ວ ແລ້ວກໍຊິມຸງມ້ຽນໂຕນີ້ ແລ້ວກໍຊິເຮັດຫ້ອງນ້ຳຕໍ່. ເຮັດຫ້ອງນ້ຳແລ້ວ ແລ້ວກໍ ເອົາ ເວົ້າແບບຊີ້ ເວົ້າແບບງ່າຍໆ ກໍຄືເຮົາເອົາກຸຕິກ່ອນ ບໍ່ພາເວົ້າຫ້ອງນ້ຳໄປ ໃຫ້ມັນສຳເລັດໂຕນີ້ຊະ. ຄືກຸຕິນີ້ຍັງອີ່ຫຍັງແດ່ ຊຸມເຈົ້າຕ້ອງການດຽວນີ້? ເອີ ແມ່ນໆ ຕອນນັ້ນ ຄາດວ່ານີ້ ຄືຊາຍແມ່ນບໍ່? ມີແຕ່ຊາຍຫັ້ນແຫຼະ. ຊາຍ ແລ້ວກະລູກຕິ່ງ. ເອີ ຄືເຮົາລາຍງານ ບລັອກບໍ່ທັນ. ບໍ່ ບລັອກ ບໍ່ພ້າວບລັອກນີ້ ເພາະວ່າບລັອກນີ້ມັນມີແລ້ວ. ມີແຕ່ລູກຕິ່ງກັບຊາຍ. ເຮົາຢາກເອົາໂຕນີ້ໃຫ້ມັນສຳເລັດເສຍຫັ້ນນະ. ເຮົາບໍ່ຢາກໄປຫຍຸ້ງໂຕອື່ນໃຫ້ມັນປວດສະໝອງ. ຄັນມັນສຳເລັດກໍເຮົາມີແຕ່ມາ ອັນຍາມີມາ ຈັ່ງໜ້ອຍຄູບາມາ ຈັ່ງໜ້ອຍເຮົາຊິເທໂຕນີ້ ແລ້ວກໍ ໂດຍ ແມ່ນ. ຊິເຮັດອ້ອມຕະຫຼາດມຸງ ແລ້ວກໍມີແຕ່ເຮັດແບບວ່າ ເພາະວ່າອັນນີ້ນະທຸກຄົນ ເວົ້າງ່າຍໆ ຄືເຄື່ອງໃນນີ້ມັນສຳເລັດໝົດແລ້ວເນາະ. ແມ່ນ. ບ້ານເຮົາກໍມີ ແລະມີແຕ່ກະໂຫຼເຮົາກໍມີ ແລະເທພື້ນ ແລະກໍຕິດກະໂຫຼໂລດແຫຼະ ແມ່ນບໍ່? ແມ່ນ ແມ່ນ ໆ ກໍມີແຕ່ເຈົ້າພາຊາວບ້ານກໍ່ອັນນີ້ນີ້ແຫຼະ ກໍ່ໂຕນີ້. ເອີ ກໍ່ໂຕນີ້. ກໍ່ປະຕູນີ້. ເອີ ເຂົ້າມາຈັ່ງໜ້ອຍຊິກໍ່ ເທກ່ອນ ຈັ່ງຊິໄດ້ກໍ່ໂຕນີ້. ໂອ້ ເທກ່ອນຈັ່ງກໍ່. ຊິໄປກໍ່ແບບນີ້ມັນກໍບໍ່ໄດ້. ບໍ່ໄດ້ ເອົ້າ ແລ້ວແຕ່ ແລ້ວແຕ່ທາງຊາວບ້ານວ່າ. ເຮົາຈະໄດ້ກໍ່ໂຕນີ້. ແມ່ນທຸກຄົນ ເພາະວ່າເຮົາບໍ່ໄດ້ເຮັດນຳເພິ່ນ ເວົ້າງ່າຍໆ ກໍຄືເຮົາມາໃນຈຸດປະສົງມື້ນີ້ ກໍເຮົາຢາກມາເອົາເງິນໃຫ້ຊຸມເຈົ້າຫັ້ນແຫຼະ ຄ່າທີ່ເຂົາເຈົ້າເອົາມາຫັ້ນ ຢ້ານເຂົາເຈົ້າຖ້າດົນ. ແທ້ຈິງແລ້ວເຂົາໂອນມາໃຫ້ເພິ່ນ ໂອນມາໃຫ້ບ່າວສັນຍາແຕ່ດົນແລ້ວໃດ໋ ແຕ່ວ່າເຮົາຄາຂຶ້ນພູ ແລ້ວກໍເລີຍວ່າ ເອົ້າ ທາງຊາວບ້ານເພິ່ນວ່າເພິ່ນບໍ່ພ້າວປານໃດ ກໍເລີຍວ່າ ເອົ້າ ເຮົາຂຶ້ນພູກ່ອນທຸກຄົນ ຫຼັງຈາກລົງມາ ເຮົາຈັ່ງຊິລົງມາບ້ານເລີຍນະ. ຈົນກວ່າມື້ນີ້ຊິໄດ້ມາມອບໝາຍເງິນ ແລ້ວກະຊິຖາມທາງຊາວບ້ານວ່າຕ້ອງການອີ່ຫຍັງອີກຕໍ່ໄປໃນສ່ວນກຸຕິ ກະຄືໂຕທີ່ບໍ່ເຈົ້າຊິສັ່ງມານີ້ ແຜ່ນເຊລາສັ່ງມາໂລດ ແລະກະລູກຕິ່ງສັ່ງມາໂລດ ຊາຍກະສັ່ງມາໂລດ. ບອກໂລດ. ແມ່ນ ແລະບ່າວສັນຍາຊິມາຈ່າຍນຳຫຼັງ ກໍໄດ້ແລ້ວຫວາ. ແມ່ນໆໆ ເພາະວ່າອີກບໍ່ດົນກໍ 14 ກຸມພາຊິມາແລ້ວເດ້. ກໍຄືເຮົາວ່າແຫຼະ. ຖອກກະໂຫຼກັບອັນນີ້ ແລ້ວກໍສັ່ງໃໝ່. ອໍ ນີ້ເດ້ ຫ້ອງນ້ຳນີ້ເດ້. ສັ່ງມາໂລດ ມີແຕ່ເຮັດເປັນບິນຄືເກົ່າເໝືອນເດີມ. ເອີ ເຮົາກໍຊິຮູ້ວ່າເພິ່ນອັນນັ້ນອີ່ຫຍັງ ອີ່ຫຍັງ ອີ່ຫຍັງນະຫັ້ນ ເພິ່ນກໍຊິຈົດໄວ້ໝົດຫັ້ນນະ. ມັນຈັ່ງຊິບໍ່ລຳບາກ ກໍວ່າແມ່ນທຸກຄົນເອີຍ. ມັນຊິບໍ່ໄປຫຼາຍເທື່ອເນາະ ຫຼາຍທ່ຽວ. ແມ່ນ. ເພາະວ່າເຂົາເອົາເຄື່ອງຈາກເຂົານີ້ ເຂົາຕ້ອງມີບິນ. ຖືກ. ມີແຕ່ເຈົ້າເອົາບິນມາໃຫ້ຂ້ອຍ ແລ້ວຂ້ອຍເອົາເງິນມາຖອກ ຫຼືວ່າເຮົາໄປຖອກນຳກັນກໍໄດ້ ຄັນມັນຫຼາຍກໍໄປຖອກຢູ່ພຸ້ນເລີຍ ຫຼືວ່າເອົາ QR ເຂົ້າມາກໍໄດ້. ບໍ່ ບໍ່ໄປຖອກກໍໄດ້. ແມ່ນ. ເອົາມາ ເອົາມາໂລດ. ໃນໃຈ ເປັນໄປໄດ້ຫັ້ນ ຂ້ອຍຢາກໄດ້ເຟສເຂົາ. ເອີ ເຟສກໍໄດ້. ເອີ ເອົາເຟສເຂົາແຫຼະ ເຂົາສົ່ງ QR ມາແຫຼະ ວ່າແຕ່ເຂົາມາສົ່ງໃຫ້ຊຸມເຈົ້າ ຂ້ອຍສົ່ງ ຂ້ອຍໂອນເງິນໃຫ້ທາງນັ້ນ ຈົບ ບໍ່ມີບັນຫາ ພວກເຈົ້າເຮັດຢ່າງດຽວ. ເອີ ແບບຊັ້ນມັນກໍງ່າຍ. ບໍ່ ບັດແລໃຫ້ພໍ່ອີ່ພົນສົ່ງມາເຟສລາວໃຫ້ຂ້ອຍເດີ. ແລ້ວກໍບອກໃຫ້ລາວຮັບເຟສຂ້ອຍວ່າຊື່ຈັ່ງຊັ້ນຈັ່ງຊີ້ ເພິ່ນກໍຊິຮັບນະທຸກຄົນ. ແມ່ນ. ໄປໄດ້ທາງຊາວບ້ານຄັກຢູ່ບໍ່ບາດນີ້? ຄັກ. ໂອ້ ຄັກແຫຼະທຸກຄົນເອີຍ. ທາງກຸດຍາຄູເພິ່ນກໍຊິສຳເລັດເສັດສິ້ນ ກໍຄືທາງອັນນັ້ນນີ້ ເຮົາກໍຊິໄດ້ປຶກສາກັບຊາວບ້ານໃໝ່ອີກເທື່ອໜຶ່ງທຸກຄົນເອີຍ. ເພາະວ່າເຮົາມີແຜນຢູ່ຢ່າງໜຶ່ງນະ ດຽວນີ້ເວົ້າກັນມື້ເຊົ້ານີ້ກັບເອື້ອຍເພິ່ນ. ເອົາ ກ່ອນອື່ນເຮົາຊິໄປມອບເງິນໃຫ້ທາງຊາວບ້ານກ່ອນທຸກຄົນ. ລູກຕິ່ງນີ້ໃຫ້ຊຸມເຈົ້າອັນນັ້ນເອົາມາເລີຍເດີ ລູກຕິ່ງເດີ. ເຮົາໄລ່ແລ້ວທຸກຄົນມື້ນັ້ນ ໄລ່ແລ້ວນຳພໍ່ພົນ. ແລະໃນຮ້ານເຂົາເຈົ້າມີຢູ່ບໍ່ແຫຼະ ລູກຕິ່ງ? ມີ ໃຫ້ເອົາມາເລີຍ. ເຈົ້າມັກສີໃດ? ຖາມຍາຄູກໍໄດ້ ຍາຄູມັກສີໃດ ເພາະວ່າຍາຄູຢາກຢູ່ ເຮົາບໍ່ໄດ້ຢູ່ເດ້. ແມ່ນບໍ່? ເຮືອນຍາຄູ ເຮືອນຍາຄູ ຕ້ອງຖາມຍາຄູເນາະ. ແມ່ນເຮືອນເຮົາ. ຖືກ ຖືກ ທຸກຄົນເອີຍ ຕ້ອງຖາມຍາຄູ. ບາດນີ້ຊຸມເຈົ້າຊິກໍ່ອອກມານີ້ ກໍ່ພຽງໃດບໍ່ ເຈົ້າຄິດວ່າ? 70 70 ມັນຈະງາມ. ແລ້ວແຕ່ ແຕ່ໃຈຂ້ອຍນີ້ ຫ້ວຍ ຢາກໄດ້ແມັດພຸ້ນແຫຼ້ວ. ແມັດມັນບໍ່ງາມ ມັນບໍ່ໄດ້. ແມັດໜຶ່ງແຄນໜຶ່ງໄດ໋ ເຈົ້າແທກດູແຄນໜຶ່ງເອົາ. ອັນນີ້ສົມມຸດວ່າ 70 ມັນກໍສູງຊ່ຳນີ້ ນີ້ຢາກຮອດແມັດ. ເອີ 70 ຊ່ຳນັ້ນ. ນີ້ແມັດໜຶ່ງມັນກໍຮອດນີ້. ເອີ ແມັດໜຶ່ງຮອດຫັ້ນ. ບໍ່ຮອດ ບໍ່ຮອດ. ນີ້ແມັດນີ້. ເອີ ຫັ້ນເດ້ ໄມ້ໃນຕີນເຈົ້າຫັ້ນ ເຈົ້າແທກລອງເບິ່ງດູ ແມັດເຈົ້າຫາ ໄດ້ບໍ່? ເອີ ແມັດ ເອົາ ແມັດມັນບໍ່ໄດ້ຍາວດອກ ເອົາ. ເອີ ເອີ 9 ແມັດປາຍ. ເຂົ້າອີກ ເອີ ນີ້ແມັດໜຶ່ງ ເອົາ ປົງດູບາດນີ້. ໄດ້ແລ້ວແມັດ. ເອົາ ໄດ້ແລ້ວ ແມັດແລ້ວນີ້ ຮອດແລ້ວແມັດ. ຫາ ງາມເລີຍເດ້ຫາ. ຄັນ 70 ຫາມັນເຂົ້າໃກ້ເຕີບ. ເອີ ພຸ້ນແລ້ວ 70 ແມັດທີ່ແລ້ວ. ເອີ ລຸ້ນນີ້ 70 ແລະ ເຕີ 7 ແມັດເລີຍເດ້. ແມັດໄດ໋ອັນນີ້ ແມັດເລີຍເດ້. ເອີ ແມັດ ເອີ ແມັດເລີຍເດ້ນີ້. ແມ່ນ. ມີຕົງພີ້ແລ້ວແມ່ນ. ໃຫ້ບໍ່ເຈົ້າບຸກໂຕນີ້ກ່ອນເດີ ບຸກອັນບ່ອນເພິ່ນຢູ່ນີ້ກ່ອນ ຫຼັງຈາກນັ້ນຈັ່ງເຮັດຫ້ອງນ້ຳ. ບໍ່ ແມ່ນ ເທິງໂບກ ເທິງຕິດກະໂລເລີຍ ຄັນວ່າຢາກຕິດກໍຕິດໄປເລີຍ. ຕິດເລີຍໄດ໋ກະໂລ. ຫຼັງຈາກແລ້ວຈັ່ງບໍ່ເຈົ້າເຮັດຫ້ອງນ້ຳ. ເອີ ມັນຈັ່ງຊິສະບາຍທັງຊາວບ້ານເຮົາທຸກຄົນ ເພາະວ່າຄົນກໍບໍ່ຫຼາຍ ເຂົາເຈົ້າກໍຢາກໄປຫາເງິນຫາຄຳ ເສຍປະກັນໄພແດ່ ເພາະວ່າປະກັນໄພເຂົາເຈົ້າເສຍຊີວິດກໍ 50 ພັນພຸ້ນນະທຸກຄົນ. ສີ່ຫ້າບ້ານພຸ້ນເຂົ້າ. ອໍ ຫ້ວຍມ່ວງນັບ ວັງຊຸງ ນົນປະຫວາຍ. ຫ້ວຍມ່ວງກັບບ້ານເຮົາເຂົ້າບໍ່? ເຂົ້າໝົດ. ວັງຊຸງກໍເຂົ້າ ນົນປະຫວາຍກໍເຂົ້າ. ປໍດໂທ້ ເຂົ້າຫຼາຍອີ່ຫຼີທຸກຄົນ. ແລ້ວເສຍ 200 ປາຍ. ຫ້ວຍມ່ວງນີ້ ບ້ານຫ້ວຍມ່ວງ ຫຼືວ່າບ້ານອຳພະວັງນີ້ ມັນກໍຊິຖືກຢູ່ 100 ປາຍ 200 ພຸ້ນວ່າ. 160 ຫຼັງຄາ. 160 ຫຼັງຄາ. ບັດນົນປະຫວາຍອີກ ວັງຊຸງ ບ້ານເອງອີກ 100 ປາຍ. ວິລໄຮລະຊື່ 130 ປາຍ. ແມ່ນໆ ຖືກໆໆ. ນັ້ນແຫຼະ ມັນຄົນເສຍຄົນຕາຍ. ໄປນັ່ງຢູ່ຕຽງພຸ້ນແຫຼະທຸກຄົນ ຊິມອບເງິນໃຫ້ເພິ່ນ. ທາງຊາວບ້ານເພິ່ນລົງມານະ ເພິ່ນວ່າບຸກ 3 ວັນນະ ບ່າວສັນຍານີ້ ແລ້ວກະຫຼັງຈາກນັ້ນກະໃຫ້ເພິ່ນໄປຫາເງິນຫາຄຳ ພໍໄດ້ໃຊ້ໃນຄອບຄົວເຮືອນຊານ ກໍວ່າແມ່ນ. ຊິໂບກອັນນັ້ນແຫຼະ. ໂອ້ ອັນນີ້ຊຸມເຈົ້າຊື້ມາຫຼາຍອີ່ຫຼີເນາະ. ເອີ. ອໍ ຫຼາຍຄົນເດ້. ໂທ້ ຄັກແລ້ວທຸກຄົນ ເງິນລ້ານປາຍມື້ນັ້ນແມ່ນບໍ່? ແມ່ນ. ຍັງ ລ້ານເອັດ ລ້ານເອັດເນາະ. ໂອ້ ມາຊື້ອັນນີ້ ຍັງຫຼາຍປານໃດເງິນກິນເຮົາບັດນີ້? 165 ພັນ. ແທບຈະບໍ່ໄດ້ກິນເລີຍ. ບໍ່ໄດ້ກິນເລີຍ. ປ້າ ທຸກຄົນເອີຍ ທາງຊາວບ້ານເຮົາ ອັນເງິນເຫຼືອລ້ານເອັດ ມື້ນັ້ນເພິ່ນມາຊື້ອັນອີ່ຫຍັງແຫຼະ ສາມຫຼ່ຽມ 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 ແລ້ວກໍ ກຽງ. ແມ່ນ ມັນບໍ່ໄດ້ຂອງຖືກໄດ໋ແຕ່ລະອັນ ທຸກຄົນ. ແພງ. ແມ່ນ ກໍເຫຼືອຢູ່ແສນປາຍທຸກຄົນ. ເອົາ ສູ້ໆເດີ. ແມ່ນ ທາງເຮົາກໍຊິແຈ້ງເພິ່ນອີກເທື່ອໜຶ່ງທຸກຄົນ. ອັນນີ້ຄືເງິນກິນເພິ່ນມາຊື້ອັນນີ້ໝົດແລ້ວນະ. ວ່າຈະກິນ ຖ້າມັນບໍ່ອັນນັ້ນແລ້ວ ມັນຈະໄດ້ແລ້ວກໍບໍ່ມີບ່ອນຈົກ ແລ້ວກໍຈົກເອົາເງິນໂຕນີ້ແຫຼະວ່າ. ເອີ ຈຳເປັນເນາະ. ເອີ ບໍ່ໄດ້ກິນ ແມ່ນ ກໍຢ່າວ່າ ບໍ່ໄດ້ກິນກໍຢ່າ ອົດເອົາ ເພາະວ່າໃຫ້ມັນມີອຸປະກອນແດ່. ຖືກໆໆ ເອົາ ສູ້ໆ ສູ້ໆເດີ. ບັດນີ້ເຮົາຊິໄດ້ມາມອບເງິນໃຫ້ທາງຊາວບ້ານເພິ່ນນະ. ເງິນອັນນີ້ບໍ່ແມ່ນວ່າເງິນມອບໃຫ້ເພິ່ນດອກທຸກຄົນ ເງິນຄ່າເຄື່ອງກໍວ່າແມ່ນ ຄ່າອຸປະກອນການສ້າງກໍວ່າແມ່ນນະ. ເບິ່ງ ຊິເບິ່ງກ່ອນ ທັງໝົດຫັ້ນ ມັນຖືກຢູ່ 17 ລ້ານພຸ້ນໄດ໋ເນາະ. ກໍເບິ່ງໃນຫັ້ນແຫຼະ ຂອງ ແມ່ນ ສົ່ງໄປແລ້ວເດ້ ສົ່ງໄປໃຫ້ແລ້ວທຸກຄົນ. ເອີ ກໍເບິ່ງເອົາໃນຫັ້ນແຫຼະ ຕາມຈຳນວນແຫຼະ ຕາມຈຳນວນ. ບ່າວສັນຍາ ບັດນີ້ບ່າວສັນຍາຊິບໍ່ຖືເງິນໄດ໋ ຊິໂອນບັນຊີເພິ່ນເລີຍ. ຖືເງິນນີ້ມັນລຳບາກທຸກຄົນ ເຂົ້າໄປຕາມທາງກໍຄຶດໄດ໋ ມັນຫຼາຍໂພດ. ແມ່ນ ຄຶດຫຼາຍຢ່າງ. ບໍ່ ບໍ່ຍາກ ຄືນ ແມ່ນ ມີແຕ່ໂຕນີ້ແຫຼະ. ເອີ ມີແຕ່ໂຕນີ້ແຫຼະ. ອັນນີ້ຍັງວ່າເຮົາບໍ່ໄດ້ຖືເງິນນີ້ ສະບາຍໄປທຸກຄົນ. ເອົາ ນັບເບິ່ງດູ ຈັກລ້ານອັນນີ້ມັນຖືກ. ເອົ້າ ໂທ້ ເງິນ 17 ລ້ານບໍ່ເຮີ້ຍ. ມັນກວ່າ ມັນກວ່າຢູ່ແລ້ວ. ນັບຄັກໆນະ ມັນນັບເບິ່ງນັ້ນນະ. ໃຫ້ເພິ່ນນັບກ່ອນທຸກຄົນ ເບິ່ງ ເຮົາຊິເບິ່ງບິນ. ເຮົາກໍນັບເອົາ. ບໍ່ ອັນນັ້ນຄົບແລ້ວນີ້ ນັບແຕ່ຫົວມັນນີ້ກໍໄດ້. ເອີ ນັບແຕ່ຫົວມັນນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ໂອ້ 9 ລ້ານເນາະ ໂຕນັ້ນເນາະ. 9 ລ້ານນີ້ມັນຖືກອັນນັ້ນ ບ້ານບໍ່ເຮີ້ຍ? ບ້ານກໍ 9 ລ້ານປາຍແຫຼະ. 9 ລ້ານ. ເບິ່ງ ທຸກຄົນເບິ່ງກ່ອນນະ ເອົາແບບລະອຽດເລີຍໃຫ້ເພິ່ນ. ບັດນີ້ເຮົາຊິເອົາອັນ QR ເພິ່ນ ແລ້ວກໍເອົາເຟສເພິ່ນ ເຮົາຈັ່ງໂອນໃຫ້ສະບາຍ. ບໍ່ເຈົ້າມີແຕ່ເຮັດຢ່າງດຽວ. ເວົ້າງ່າຍ ແນວນັ້ນກໍໄດ້ຢູ່. ເຮັດຢ່າງດຽວ ບໍ່ຄ່ອຍມີແຕ່ວ່າໂອນເງິນຢ່າງດຽວ. ອັນນີ້ເຈົ້າຊິໄປຖືເງິນແດ່ ຄັນວ່າມັນຍ່າງຂຶ້ນ ມັນມີແຕ່ເງິນແຫຼະ ມັນຖືຂຶ້ນໄປ. 9,370,000 ໂຕອັນກະໂລອັນນີ້ຮະ 9,370,000 ຈື່ເດີ. ໂຕນີ້ 8,340,000 ບວກກັນກໍພໍດີ ແປດກັບເກົ້ານີ້ກໍ 17 17 ລ້ານ. ບາດນີ້ ໂຕນັ້ນ 370,000 ໂຕນີ້ 340,000 ກໍຖືກຢູ່ 730,000 30,000 ລວມໝົດພໍດີ 17,730,000 ກີບນະທຸກຄົນ. ເຮົາຊິໃຫ້ເພິ່ນກ່ອນບາດນີ້ 9 ລ້ານເນາະ ອັນນັ້ນເນາະ. ເກົ້າ ເງິນຄັດນີ້ຄືວ່າຄາດວ່າຈົບ ນັບຄັກແລ້ວບໍ່? ຄັກໆແລ້ວນະຮະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ມີເງິນຈົກໃສ່ເດ້. ບໍ່ ບໍ່ໃຫ້ຈົກໃສ່ດອກ. ເອົາ 10 ນີ້ ເອົາ 10 ນີ້ ມັດໄວ້ 10 ບໍ່? 10 ລ້ານ ໜຶ່ງ ສອງ ສາມ 17 ລ້ານ. ບໍ່ວ່າກົດເງິນມາບໍ່ເຖິງ ຊິຫົວອີກແລ້ວທຸກຄົນເອີຍ. ເອົາ ນັບໃຫ້ເພິ່ນກ່ອນນະ. ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົານັບໃໝ່ດູ. ໂອ້ຍ ບໍ່ແມ່ນ ນັບໃໝ່ດູໃຫ້ມັນຄົບ. ຢ່າວ່າຂ້ອຍນັບບໍ່ພໍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນັບເບິ່ງ ຄັນຄົບແລ້ວຄັດໂລດເດີ. ໜຶ່ງ ສອງ ຊິປ່ຽນເອົາໃບ 50 ໜຶ່ງ ສອງ ສາມ ສີ່ ຫ້າ ຫົກ ປ່ຽນເອົາໃບ 50 ມາ ແປດ ເກົ້າ 200,000 ບໍ່? ເກົ້າ 10 ເກົ້າ ເອົາ ທຸກຄົນ ເງິນນີ້ກໍຄືຄົບເປັນທີ່ຮຽບຮ້ອຍແລ້ວນະ. ເຮົາກໍຊິໄດ້ໃຫ້ທັງອັນຊາວບ້ານເພິ່ນ ຫຼືວ່າທັງເຖົ້າແກ່ນ້ອງໂຮມເພິ່ນ ທຸກຄົນ ໃຫ້ໄປມອບໃຫ້ເພິ່ນພຸ້ນແຫຼະ ຢູ່ບ້ານໜອງບົວລາວພຸ້ນແຫຼະທຸກຄົນ ໃກ້ອີ່ຫຼີບ່ອນໄປມອບກະ. ກ່ອນອື່ນກະເຮົາກະ ເອົາ ຂອບມົກຂອບໃຈທັງແມ່ບ້ານວົງຊາເພິ່ນ ທຸກຄົນເອີຍ. ສີລຸງວັດມານຳບໍ່ມື້ນີ້? ບໍ່ໄດ້ມາເນາະ. ທາງຊາວບ້ານກໍອວຍພອນບໍ່ເກັ່ງທຸກຄົນ. ບ່າວສັນຍາຊິຕັ້ງໜ້າທາງຊາວບ້ານນະ ເພິ່ນໄດ້ອວຍພອນ. ໂດຍ ເອົາ ນົບມືຂຶ້ນເດີ. ອັນນີ້ກໍເປັນປັດຈຸປັດໄຈເງິນທາງແມ່ບ້ານວົງຊາຈາກ USA ທຸກຄົນ ເພິ່ນໄດ້ມາສ້າງວັດບ້ານສະໜາມໄຊ ຫຼືວ່າສ້າງກຸຕິກໍວ່າແມ່ນທຸກຄົນເອີຍ. ຈັ່ງໃດກໍຂອບມົກຂອບໃຈທັງແມ່ເພິ່ນ ຂໍໃຫ້ບຸນຄ້ຳນຳສູ່ທຸກຄົນ ຂໍໃຫ້ເພິ່ນເຮັງໆລວຍໆກໍວ່າແມ່ນ. ປີໃໝ່ກໍເຂົ້າມາ ຜ່ານມາຫວ່າງໃດນີ້ກໍຂໍໃຫ້ເພິ່ນຢູ່ດີມີແຮງຕະຫຼອດໄປ. ສາທຸເດີແມ່ເດີ. ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານ. ຄັນມີກິດການງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີແມ່ເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າໃຫ້ໄຫຼມາຄືນ້ຳແກງເດີແມ່ບ້ານເດີ. ໃຫ້ນັ່ງນັບແຕ່ແບັງແລງເຊົ້ານັບບໍ່ໄຫວສາ. ຂາໄປກໍພໍທຸກຄົນ ຂາມາກໍພໍ. ໃສ່ເຂົ້າເຮົາມາເບິ່ງດູໄດ້ຫຼາຍບໍ່? ມາພີ້. ອຸ້ຍ ຄວັນ. ໃສ່ເຂົ້າຫັ້ນໄດ້ຫຼາຍບໍ່? ໄດ້ຫຼາຍ. ໂອ້ໂທ້ ທຸກຄົນ ຊາວບ້ານໃຫ້ເພິ່ນ ເພິ່ນກໍໄດ້ຫຼາຍເຕີບ ພໍໄດ້ໄປລ້ຽງຫຼານເນາະ. ນີ້ ໄດ້ ເຮົາໄປກີ້ນີ້ ເຮົາແລ່ນຜ່ານ ທຸກຄົນ ເຮົາແລ່ນມາເຫັນເພິ່ນມາຈາກເມືອງພອງ ແລ້ວໄປຂໍຢູ່ເມືອງພອງບໍ່? ຂໍເມືອງພອງ. ເອົາ ສູ້ໆໆ ແມ່ໃຫຍ່ ໄປເມືອບາດນີ້. ເຂົາໃຫ້ຜູ້ທົງຜູ້ທົງນີ້ ເຂົາໃຫ້ຜູ້ທົງຜູ້ທົງ. ໂອ້ຍ ທຸກຄົນເອີຍ ໜ້າສົງສານ ຂອບໃຈ. ໂດຍ ໂດຍ ໂດຍ. ເອົາ ເຮົາໃຫ້ເງິນເພິ່ນ 20,000 ນະທຸກຄົນ ເພິ່ນຂອບໃຈແຕ່ມື້ເຊົ້ານີ້. ໄປທຸກຄົນ ເຮົາກໍຊິກັບແລ້ວບາດນີ້ ຂາໄປກໍພໍ ຂາມາກໍພໍນະ.